ຂ້ອຍລະອຸກລະອັ່ງໃຈແທ້ເດ້. ຈັກຊິຊອກຢູ່ຫາກິນແນວໃດດີນໍ? ອັນຈົ່ມຫຍັງເດ້ແມ່ແກ້ວເອີຍ? ກະຈົ່ມເລື່ອງເງິນເລື່ອງຄຳນີ້ແລ້ວ. ຊັ້ນບໍ? ຊອກຢູ່ຫາກິນຊຸມື້ນີ້ຈັ່ງແມ່ນລຳບາກຫຼາຍ. ເອີ ໃຜກະຄືກັນຫັ້ນລະ ແມ່ແກ້ວເອີຍ. ເອີ ອັນນັ້ນ ມື້ແລງນີ້ໄປປະຊຸມນຳເພິ່ນແດ່ເດີ. ເອີ ໂອ້ຍ ອັນຜ່ານມາຫັ້ນນະ ຄືບໍ່ເຫັນອັນເຈົ້າໄປປະຊຸມນຳເພິ່ນຈັກເທື່ອນີ້ລະ? ຂ້ອຍບໍ່ມີເວລານຳໝູ່ດອກ. ໂອ້ຍ ອັນເລື່ອງເວລົມເວລາໃຜກໍບໍ່ມີດອກ ຫາກແຕ່ວ່າຍາດໄປຮ່ວມຟັງນຳເພິ່ນໃດ໋. ເຈົ້າຮູ້ບໍ່ ອັນປີກາຍນີ້ທາງອົງການເພິ່ນໄດ້ເອົາເງິນທຶນໃຫ້ບ້ານເຮົາຈຳນວນໜຶ່ງ. ອັນມາຮອດປີນີ້ຫັ້ນນະ ບ້ານເຮົານີ້ມີເງິນເພີ່ມຂຶ້ນຫຼາຍໃດ໋ແມ່ແກ້ວ. ໂອ້ ແມ່ນບໍ່? ແລ້ວເພິ່ນເຮັດແນວໃດຈຶ່ງມີເງິນເພີ່ມຂຶ້ນຫຼາຍແບບນີ້? ອັນນັ້ນລະ ຂ້ອຍຈຶ່ງວ່າຢາກໃຫ້ເຈົ້າໄປຮຽນນຳເພິ່ນແດ່ ພໍໄດ້ຮູ້ອັນນັ້ນອັນນີ້ຊັ້ນນາ. ໂອ້ຍ ເລື່ອງໄປຮຽນນຳເພິ່ນກະໄດ້ຢູ່ ແຕ່ຂ້ອຍອາຍເພິ່ນນະ ໜັງສືໂຕໜຶ່ງຂ້ອຍກະບໍ່ຮູ້ນຳໝູ່. ໂອ້ຍ ກະຈັກເຈົ້າຊິອາຍພີສັງ ອັນຊຸມື້ນີ້ຂ້ອຍກະຍັງຮຽນ. ໂອ້ ບໍ່ຮູ້ເຮົາກະຕ້ອງຮຽນ ຮຽນມື້ລະເລັກລະນ້ອຍ ພໍໄດ້ອ່ານອອກຂຽນເປັນກະຍັງດີໃດ໋ ຂ້ອຍວ່ານະ. ເອີ ເຈົ້າເປັນຜູ້ຊາຍກະຍັງໄຄແດ່. ສ່ວນຂ້ອຍນີ້ຕິເປັນຜູ້ຍິງ ບໍ່ມີເວລາດອກ ຄ່ຳມາກະເຮັດວຽກເຮືອນວຽກຊານ ກະແລ້ວໄປເດ້. ໂອ້ຍ ມັນຊິເປັນຫຍັງ ອັນຊຸມື້ນີ້ຫັ້ນນະ ເພິ່ນບໍ່ຈຳແນກດອກ ຜູ້ຍິງຜູ້ຊາຍກະລ້ວນແຕ່ມີສິດສະເໝີພາບກັນ. ໂອ້ຍ ຂ້ອຍໃຫ້ລູກໄປຮຽນກໍພໍແລ້ວລະ. ໂອ້ຍ ກະຍ້ອນແນວນັ້ນຫັ້ນແຫຼະ ອັນເຈົ້າຈັ່ງບໍ່ຮູ້ອີ່ຫຍັງນຳໝູ່ຈັກເທື່ອຫັ້ນນະ. ເລື່ອງຮຽນນີ້ນະ ເຈົ້າຮູ້ບໍ່ ມັນບໍ່ແທນກັນໄດ້ໃດ໋ ມັນບໍ່ເຂົ້າໃຜອອກໃຜໃດ໋. ໃຜຮູ້ ໃຜຮຽນ ກະຜູ້ນັ້ນຮູ້. ແມ່ນ ລູກຮຽນກະລູກຮູ້ ແມ່ຮຽນກະແມ່ຮູ້ ຊັ້ນຕົວະ. ເອີ ກະແມ່ນຄວາມເຈົ້າ. ມື້ກ່ອນຫັ້ນນະ ຂ້ອຍຂາຍໄກ່ບັກຫຼາຍໆໂຕ ຍ້ອນຂ້ອຍບໍ່ຮູ້ໜັງສືນີ້ລະ ຈຶ່ງຖືກແມ່ຄ້າໂລບເອົາ. ຂາຍໄກ່ບັກຫຼາຍໆໂຕ ໄດ້ເງິນແຕ່ໜ້ອຍດຽວເດ້. ເອີ ຍ້ອນຈັ່ງຊັ້ນລະບໍ ຂ້ອຍຈຶ່ງຢາກໃຫ້ເຈົ້າຫັ້ນນະໄປຮຽນນຳເພິ່ນແດ່. ຫຼືວ່າຮຽນອາຊີບໃດອາຊີບໜຶ່ງມາເສີມຕື່ມ. ຮຽນຮູ້ເທື່ອໜ້າ ແມ່ຄ້າຈຶ່ງຊິບໍ່ໂລບເຈົ້າຫັ້ນນະ. ເອີ ຖ້າເຈົ້າເວົ້າຈັ່ງຊີ້ ຂ້ອຍກໍຈະລອງໄປເບິ່ງ. ກະໄປເບິ່ງແຫຼະ ມັນບໍ່ຫຼ້າບໍ່ສວາຍດອກ ອັນແມ່ແກ້ວ ໄປໂລດ ໄປໂລດ. ອັນການຮຽນນີ້ນະ ມັນບໍ່ຫຼ້າບໍ່ສວາຍ ຂ້ອຍວ່ານະ. ເອີ ນີ້ນະ ອັນນັ້ນ ມື້ແລງນີ້ນະ ໄປປະຊຸມຢູ່ຫ້ອງການບ້ານນຳເພິ່ນແດ່ເດີ ໄປຟັງນຳເພິ່ນແດ່. ເອີ ພໍໄດ້ຮູ້ອັນນັ້ນອັນນີ້. ຂ້ອຍຊິໄປກ່ອນ ຟ້າວໄປເກືອປາແດ່. ເອີ ໂຊກດີເດີ ຂ້ອຍຈະພະຍາຍາມໄປໃຫ້ໄດ້ມື້ແລງນີ້ຫັ້ນນະ. ເອີ ພົບກັນຢູ່ຫ້ອງການບ້ານເດີມື້ແລງເດີ ຂ້ອຍກໍຊິໄປຄືກັນຫັ້ນລະ. ເອີ. ໂອ້ຍ ມື້ນີ້ຈັ່ງແມ່ນໜາວແທ້ເດ້. ເບິ່ງ ເບິ່ງ ຊິດັງໄຟຜິງກ່ອນ ໃບໄມ້ກໍຫຼາຍຢູ່. ເຮີ້ຍ ຄືປຽກແທ້. ເບິ່ງ ຊິເອົາເຈ້ຍປຶ້ມນີ້ແຫຼະມາອອຍໄຟນະ. ຢຸດໄອ້ເຈ້ ຫ້າມຈິກປຶ້ມຮຽນ. ຢ່າມາຫຍຸ້ງເລື່ອງຂອງຂ້ອຍນະ ບໍ່ແມ່ນເລື່ອງຂອງເຈົ້ານະ. ໂອ້ຍ ບໍ່ຫຍຸ້ງຈັ່ງໃດ? ນີ້ແມ່ນປຶ້ມຂອງຕູ້ສະບົນໂຮງຮຽນໃດ໋. ເຈົ້າຊິມາຈິກດັງໄຟແບບນີ້ບໍ່ໄດ້ເດັດຂາດ. ຈິກກະຢ່າຂ້ອຍແທ້ແມ່ ບໍ່ແມ່ນປຶ້ມຂອງເຈົ້ານະ. ນີ້ແມ່ນປຶ້ມຂອງສ່ວນລວມ ນັກຮຽນທຸກຄົນຕ້ອງມີຄວາມຮັບຜິດຊອບ. ມາແມ່ ມາແມ່ ປຶ້ມຂ້ອຍນະ. ບໍ່ ບໍ່ໃຫ້. ເຈົ້າຊິຍາດໄປຫຍັງປຶ້ມຂ້ອຍ? ມາ ມາ ມານີ້ ຊິມາຍາດໄປດັງໄຟນີ້ຫວາ? ບໍ່ ບໍ່ໃຫ້. ເອົາມາ ເອົາມານີ້ ເອົາມານີ້. ຢຸດ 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 ຢຸດ. ບນັ້ນ ຮະ? ເຊົາແມ້ ຢຸດດຽວນີ້. ຫ້ວຍ ອີແກ້ວຫັ້ນເດ ມາຍາດປຶ້ມຫຼານກ່ອນນະລຸງ. ໂອ້ຍ ຢ່າຫາເລື່ອງເດີ ຢ່າຫາເລື່ອງເດີ ບັກນີ້ເດີ. ແກ້ວ ເປັນຫຍັງຫຼານຈຶ່ງເຮັດແບບນີ້? ປຶ້ມຫຼານບໍ່ມີຊັ້ນບໍ ຈຶ່ງມາຍາດປຶ້ມເຖົ້າກີ້ນັ້ນນາ? ເອີ ຢ້ານລະບໍແນວວ່າ? ໂອ້ຍ ກະຜູ້ໃຫຍ່ເວົ້າກະຟັງແດ່ແມ້. ເປັນຫຍັງຈັ່ງມາມັກຍາດແຕ່ຂອງໝູ່ແທ້ ຮະ? ຢາກອ່ານກະຢືມຂອງເຂົາກະໄດ້ ບໍ່ຈຳເປັນຊິມາຍາດເດີ. ເອີ ກໍແມ່ນຄວາມລຸງນັ້ນແຫຼະ. ລຸງກໍຟັງຫຼານເວົ້າໃຫ້ຈົບກ່ອນດູ. ຟັງຈັ່ງໃດ? ຫຼານບໍ່ຕ້ອງມາແກ້ໂຕດອກ. ໂອ້ຍ ບໍ່ແມ່ນຫຼານຍາດປຶ້ມຂອງລາວດອກ. ອ້າວ ຫຼານຊ່ວຍລາວຕ່າງຫາກລຸງເອີຍ. ໂອ້ ໂອ້ ເບິ່ງແມ້ ເບິ່ງແມ້ ລາວບໍ່ຍອມຮັບຜິດອີ່ຫຼີເດ້ຫັ້ນລຸງ. ເຊົາ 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 ຢ່າຖຽງກັນ ຍອມຮັບດອກ ແນວເຂົາບໍ່ໄດ້ຜິດນະ. ຢ່າຖຽງກັນ ກໍຍັງວ່າເຊົາ ເຊົາ ເຊົາ ເຊົາ. ກີ້ ແກ້ວ ໄປ ເມືອ ເມືອໄປເຮືອນມັນຊະໄປ. ບໍ່ເມືອດອກ ຫຼານບໍ່ແມ່ນຄົນຜິດນີ້ນາ. ອ້າວ ຊັ້ນຊິເຮັດແນວໃດອີກ? ຮະ? ກໍໃຫ້ເຖົ້າກີ້ເວົ້າຄວາມຈິງມາຊະແມ້ ຄັນຊັ້ນຫຼານບໍ່ຍອມໃດ໋. ເອີ ເອົາ ກີ້ ເວົ້າສູ່ລຸງຟັງເບິ່ງດູ ມັນແມ່ນເລື່ອງແມ່ນລາວເປັນແນວໃດ ຮະ? ເຈົ້າ ອັນຄືລຸງເຫັນນັ້ນລະ. ອັນນີ້ແມ່ນປຶ້ມຂອງຫຼານແທ້ລຸງ. ເຈົ້າບໍ່ຕ້ອງມາຕົວະລຸງໃດ໋. ເອີ ນີ້ແມ່ນປຶ້ມຂອງຕູ້ສະໝຸດໂຮງຮຽນ. ເຈົ້ານີ້ເຄີຍກີກມານີ້ຈັກຫົວແລ້ວ? ເອີ ເຖົ້າກີ້ ບອກຄວາມຈິງມາຊະແມ້. ເອີ ເອີ ໂອ້ ແມ່ນຈັ່ງຊັ້ນບໍກີ້? ຫຼານກີກປຶ້ມຮຽນແບບນີ້ບໍ່ດີໃດ໋. ເອີ ແຖມຫຼານຍັງມາຕົວະລຸງອີກ. ໂອ້ ບໍ່ດີ ບໍ່ດີ. ເປັນຄົນຂີ້ຕົວະນະ. ເອີ ອັນຫຼານຂໍໂທດລຸງ ແລະ ແກ້ວຫຼາຍໆ ຫຼານຜິດໄປແລ້ວ. ເອີ ນີ້ແລ້ວ ສຳນຶກໄດ້ດີແລ້ວ ເທື່ອໜ້າຫຼານຢ່າເຮັດອີກເນີ. ເຈົ້າລຸງ. ອັນນີ້ມັນແມ່ນປຶ້ມຂອງສ່ວນລວມ. ເຮົາຕ້ອງຊົມໃຊ້ໃຫ້ມັນຖືກ ແລະ ຮັກສາໃຫ້ມັນດີ. ຫຼານເຂົ້າໃຈບໍ່? ເຈົ້າ ເຈົ້າ. ເອີ ແມ່ນຄວາມລຸງຫັ້ນລະ. ຖ້າເຮົາເຮັດຂາດ ຫຼື ຕົກເຫຍື່ອເສຍຫາຍ ເຮົາກໍຕ້ອງໄດ້ໃຊ້ທົດແທນທາງໂຮງຮຽນ. ເພາະນີ້ແມ່ນກົດລະບຽບຂອງໂຮງຮຽນທີ່ວາງອອກ. ພວກເຮົາທຸກຄົນຄວນປະຕິບັດໃຫ້ມັນເຂັ້ມງວດ. ເອີ ມັນບໍ່ແມ່ນຍາມໃດເພິ່ນກໍຊິມາຊ່ວຍລ້າໆໃຫ້ແຕ່ບ້ານຂອງພວກເຮົານີ້ນາ. ກໍແມ່ນແລ້ວ. ຍັງມີຫຼາຍໆບ້ານອີກ ເຂົ້າໃຈບໍ່? ເຈົ້າ ເຈົ້າ. ບ້ານເຮົານີ້ນະ ຍັງມີໂຮງຮຽນ ຕ້ອງປົກປັກຮັກສາໂຮງຮຽນ ຮັກສາວັດຖຸສິ່ງຂອງ ເຂົ້າໃຈບໍ່? ເອີ ເປັນປຶ້ມເປັນສໍຂອງພວກເຮົາ ຄວນເອົາໃຈໃສ່ປົກປັກຮັກສາໃຫ້ມັນດີ ຊັ້ນຕົວະ ຫຼານເອີຍ. ເອີ ແມ່ນຄວາມລຸງຫັ້ນລະ. ຫຼານເຂົ້າໃຈແລ້ວ. ຕໍ່ໄປນີ້ຫຼານຈະບໍ່ເຮັດແບບເກົ່າອີກລຸງ. ເອີ ມັນເປັນຈັ່ງຊັ້ນລະບໍ? ເອົາ ເອົາ ໄປ ພາກັນເມືອຊະ ເມືອກັນໃຜກັນມັນ. ເຈົ້າ ເຈົ້າ ຂອບໃຈຫຼາຍໆເດີ ຂອບໃຈຫຼາຍລຸງເດີ. ໄປ ເມືອກີ້. ໄປ ໄປ ແກ້ວ ເມືອ ເມືອເຮົານະ. ຢ່າຜິດກັນນຳທາງເດີຫຼານເດີ. ໂດຍ. ອັນນີ້ແຫຼະ ວ່າຊິໄປເກືອປາແຕ່ເຊົ້າໆ ມາຫຍຸ້ງມາຍາກນຳເດັກນ້ອຍ. ເບິ່ງນີ້ ເບິ່ງນີ້ ແກ້ວ ລຸງເພິ່ນຈົ່ມຫຍັງຫັ້ນນະ? ພໍ່ລຸງ ເຈົ້າຢາກໄດ້ເມຍໃໝ່ບໍ່? ໄປ ເມືອ ເມືອ ຢ່າຜິດກັນເດີ. ໄປ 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 ເມືອ ເມືອ ເມືອ. ເປັນຈັ່ງໃດເດແມ່ແກ້ວເອີຍ? ເອີ ດົນແລ້ວເດ ຂ້ອຍບໍ່ໄດ້ມາຫາ. ເອີ ເຈົ້າກໍໄດ້ໄປປຶກສາຫາລືນຳສະມາຄົມບ້ານເພິ່ນແດ່ບໍ່? ອັນຊີວິດການເປັນຢູ່ເດ ໄຄຂຶ້ນແດ່ບໍ່? ເອີ ເອີ ກໍນັບແຕ່ເຈົ້າມາໃຫ້ຄຳແນະນຳພຸ້ນ ກໍຄ່ອຍໆໄຄມາແດ່. ເອີ ວ່າດົນເຕີບເນາະ ບໍ່ເຫັນລຸງມາແວ່ນະ. ເອີ ເອີ ກໍບໍ່ແມ່ນ 6 ເດືອນພຸ້ນແລ້ວຫວາ ບໍ່ໄດ້ມານີ້ນະ. ແມ່ນເນາະ. ມັນກໍຍາກແດ່ ຫາຍໜ້າຫາຍຕາ. ດຽວນີ້ຫັ້ນລຸງຫັ້ນນະໄປສົ່ງປາຢູ່ໃນເມືອງພຸ້ນແດ່. ໂອ້ຍ ດຽວນີ້ຄືຊິລວຍເນາະ. ກະບໍ່ລວຍ ພໍໄດ້ຢູ່ໄດ້ກິນນີ້ແຫຼະ. ແລ້ວເຈົ້າເດ ເປັນແນວໃດ? ເຮັດອັນໃດແດ່ເພີ່ມເຕີມຫັ້ນນະ? ໂອ້ຍ ຖ້າທຽບໃສ່ແຕ່ກ່ອນນັ້ນ ປັດຈຸບັນນີ້ຫັ້ນ ລາຍຮັບຂອງຄອບຄົວເຮົາແມ່ນດີຂຶ້ນຫຼາຍເດ້ລຸງ. ແນ່ ມັນກໍດີເລີຍເດ້. ທຸກມື້ນີ້ນະ ຍາກນຳວຽກນຳງານແດ່ ແຕ່ຂ້ອຍກໍຍັງຍາດເວລາໄປຮຽນນຳເຂົາໄດ້ຫັ້ນ. ແນ່ ມັນກໍດີເລີຍເດ້. ຕ້ອງຍາດໃດ໋ ຍາດໄປຮຽນໃດ໋ ຊັ້ນເຮົາກໍບໍ່ຮູ້ຫຍັງໃດ໋. ອັນນະ ແມ່ແກ້ວເອີຍ. ຫື? ນີ້ ອັນມື້ແລງນີ້ທາງບ້ານເພິ່ນຊິສະຫຼຸບຜົນງານ 1 ປີຜ່ານມາ. ໂອ້ ແມ່ນຫວາ? ໃຫ້ເຈົ້າໄປຟັງນຳເພິ່ນແດ່ໄດ້ເດີ. ຂ້ອຍຊິຍາດເວລາໄປໃຫ້ໄດ້. ໂອ້ຍ ໄດ້ ໜາວ. ນີ້ແກ້ວກໍມາແລ້ວເດ້. ໂອ້ຍ ອ້າວ ລຸງ ສະບາຍດີ. ສະບາຍດີຫຼານເອີຍ. ມາດົນແລ້ວບໍ່? ມາຫວ່າງໜຶ່ງນີ້ເດ້. ລົມກັບແມ່ເຈົ້າຢູ່. ເອົ້າ ແມ່ ປຶ້ມອ່ານ. ຫື? ອ້າວ ແກ້ວ. ຂອບໃຈເດີລູກເດີ. ຫຼານເອົາປຶ້ມມາແຕ່ໃສນີ້? ຫຼານກໍຢືມມາແຕ່ຕູ້ສະໝຸດເຄື່ອນທີ່ໂຮງຮຽນຂອງຫຼານລະບໍ? ເປັນປຶ້ມແບບຮຽນ ປະສາດສຶກສາ ສຳລັບຜູ້ໃຫຍ່. ແນ່ ມັນກໍດີເລີຍເດ້. ອັນນັ້ນແມ່ແກ້ວເດ້. ຫື? ອັນດຽວນີ້ຫັ້ນນະ ກໍອ່ານໜັງສືເປັນແດ່ລະບໍ? ກໍອ່ານໄດ້ໜ້ອຍໜຶ່ງ ແກ້ວມັນກໍເອົາມາໃຫ້ຂ້ອຍອ່ານເລື້ອຍໆຢູ່. ດີເລີຍເດ້. ແມ່. ຫື? ເປີດອ່ານລອງເບິ່ງດູ. ໂອ້ຍ ອ່ານໃຫ້ພໍ່ລຸງຫັ້ນຟັງແດ່. ວ່າ ໂອ້ ລາວອ່ານເກັ່ງໄດ໋ພໍ່ລຸງດຽວນີ້ນະ. ໂອ້ຍ ລູກກໍ ອ່ານໃຫ້ລູກ ອ່ານໃຫ້ລູກ ອ່ານໃຫ້ລູກຟັງແດ່. ລອງອ່ານເນາະ. ຕົວໃດບໍ່ໄດ້ກໍຟ້ອງໃສ່ລະບໍ? ສະຫຼະ ອະ ກະ ຕາ. ສະຫຼະ ອາ ປາ ຝາ. ກະຖືກຢູ່ບໍ່? ຖືກ ຖືກ ຖືກ. ສະຫຼະ ໂອະ ກະ ໂກະ. ສະຫຼະ ອຸ ຄຸ ນ້ຳ. ສະຫຼະ ອີ ປ້າດີ. ແນ່ ເກັ່ງຫຼາຍ ເກັ່ງຫຼາຍ ດີແລ້ວ. ອ່ານໄດ້ ຮຽນໄດ້ສ່ຳນີ້ມັນກໍດີແລ້ວເດ້. ໂອ້ຍ ກໍພໍປູໆປາໆໄປຊີ້ແຫຼະ. ອັນໃດດຽວນີ້ເດ້ ເຮັດເລກກໍເປັນແດ່ບໍ່? ກະໄດ້ໜ້ອຍໜຶ່ງ. ກະຍ້ອນເຈົ້າມາໃຫ້ຄຳແນະນຳຂ້ອຍຫັ້ນລະ ຈັ່ງໄດ້ສ່ຳນີ້ນະລຸງເອີຍ. ຂອບອົກຂອບໃຈຫຼາຍໆເດີ. ບໍ່ເປັນຫຍັງດອກ. ອັນນັ້ນນີ້ແຫຼະ ເຮົາຮູ້ໄວ້ ຮຽນໄວ້ ອັນແມ່ຄ້າຈັ່ງຊິບໍ່ໂລບເຈົ້າອີກ. ກະແມ່ນຄວາມເຈົ້າຫັ້ນແຫຼະ. ບໍ່ໄດ້ຕົວະໄດ້ແລ້ວບາດນີ້ນະ. ອັນມັນກະເປັນຈັ່ງຊີ້ແລ້ວ. ຄົນເຮົາມັນຕ້ອງໄດ້ເບິ່ງແຍງກັນ ຊ່ວຍເຫຼືອເຊິ່ງກັນແລະກັນ. ມັນບໍ່ມີຫຍັງດອກ ຊ່ວຍກັນນະ. ຂອບໃຈຫຼາຍໆເດີລຸງ. ເອົາ ອັນ ລຸງຊິໄປກ່ອນເດີ. ໂຊກດີເດີລຸງເດີ. ກິນເຂົ້ານຳບາດລຸງ. ບໍ່ ລຸງຍັງໄປວຽກທາງໜ້າພຸ້ນນະ. ເອົາ ກິນຊາສອງແມ່ລູກຫັ້ນນະ. ໄປກ່ອນເດີ ໄປກ່ອນເດີ.